ໂອເຄ ເປີດພາບມາທີ່ບ່າວຝົນເນາະ ພໍ່ແມ່ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ເມືອງລະມາມ ແຂວງເຊກອງເນາະ, ຂ້າມຈາກເມືອງທ່າແຕງມາເມືອງລະມາມ ມາສົ່ງດວງວິນຍານທາງພໍ່ເຖົ້າເພິ່ນ ຫຼືວ່າມາສົ່ງສະການເນາະ ພີ່ນ້ອງເນາະ. ຖືວ່າຄລິບແລກ ແລ້ວກໍເຄສທຳອິດຂອງບ່າວຝົນ ທີ່ວ່າໄດ້ຖ່າຍບັນຍາກາດງານສົບ ຫຼືວ່າງານສົ່ງສະການເນາະ ພີ່ນ້ອງເນາະ. ເພາະວ່າຄລິບຜ່ານມາບ່າວຝົນກໍບໍ່ເຄີຍໄດ້ຖ່າຍຈັກເທື່ອເນາະ, ແລ້ວກໍຊິຖ່າຍເປັນຄລິບທຳອິດ ໃຫ້ພໍ່ໃຫ້ແມ່ ຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງເນາະ. ແຕ່ວ່າຕອນນີ້ທາງບ່າວຝົນ ແລ້ວກະນ້າບ່າວ ແລ້ວກະເອື້ອຍໆນ້ອງໆເພິ່ນໄດ້ມາກະກຽມຄວາມພ້ອມ ແລ້ວກະຄວາມເປັນລະບຽບຮຽບຮ້ອຍເນາະ ພີ່ນ້ອງ. ດຽວບ່າວຝົນກະຊິຖ່າຍພາບບັນຍາກາດໃຫ້ເບິ່ງວ່າຢູ່ຝັ່ງລາວມັນເປັນແນວໃດເນາະ, ໂດຍສະເພາະກໍຄື FC ຝັ່ງໄທ ທີ່ວ່າບໍ່ເຄີຍເຫັນ ຫຼືວ່າບໍ່ເຄີຍເຫັນແບບວັດທະນະທຳ ຫຼືວ່າພິທີທາງຝັ່ງລາວເນາະ ພີ່ນ້ອງເນາະ. ແລ້ວກະມັນຈະແຕກຕ່າງກັບບ້ານບ່າວຝົນ, ແຕ່ວ່າບ່າວຝົນກະບໍ່ເຄີຍໄດ້ເຫັນເນາະ, ບໍ່ເຄີຍໄດ້ຈັດພິທີແບບນີ້, ແລ້ວກະຊິຖ່າຍໃຫ້ພໍ່ໃຫ້ແມ່ ໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນເນາະ. ຕັດພາບມາເດີ. ສະບາຍດີເດີນ້າບ່າວເດີ. ສະບາຍດີ. ເດີນທາງມາສາມຄົນເນາະ ກັບແມ່. ໂດຍ ແມ່ນລະ. ແຕ່ວ່າແມ່ເພິ່ນວ່າແນວໃດ? ບໍ່ສະບາຍນະ ເຈັບຫົວ. ມາບໍ່ໄດ້. ບໍ່ສະບາຍ ຢ້ານເປັນລົມເພິ່ນວ່າ. ແມ່ນ. ວ່າຢ້ານແດ່ເພິ່ນວ່າ ບໍ່ເຄີຍເຫັນອັນນັ້ນແບບນີ້. ເພາະວ່າອາກາດມັນຮ້ອນ. ແມ່ນ ທັງອາກາດອີກ ຮ້ອນພີ່ນ້ອງ 30 ປາຍອົງສາພຸ້ນລະເນາະ. ພິທີ ບັນຍາກາດເນາະ ຕອນນີ້ກໍຫ້າຄົນ ກຳລັງລໍຖ້າລົດອີ່ຫຍັງລະ ບໍ່ຮູ້ຈັກເອີ້ນ ລົດແກ່ສົບເນາະ. ລົດແກ່ໂລງສົບ. ລົດແກ່ ສະບາຍດີເດີ ສະບາຍດີກ້ອງ ສະບາຍດີເດີ ສະບາຍດີເດີເອື້ອຍເດີ. ເອື້ອຍນີ້ເປັນຫຼານບໍ່ ຂອງຜູ້ເສຍນີ້ ຂອງພໍ່ເຖົ້າ? ລູກໃພ້ລາວ. ລູກໃພ້ບໍ່? ລູກໃພ້ຜູ້ທີສີ່. ບ່າວຝົນ ແລ້ວກໍແມ່ນ້າບ່າວເນາະ ກໍໄດ້ເດີນທາງມາສະແດງຄວາມເສຍໃຈ ຫຼືວ່າມາສົ່ງທາງພໍ່ເຖົ້າຂຶ້ນສະຫວັນເນາະ. ແຕ່ວ່າບ່າວຝົນນີ້ມາເປັນເທື່ອທີສອງແລ້ວຢູ່ນີ້. ແມ່ນຫວາ? ແມ່ນ ປີພຸ້ນ ປີ 2021 ບໍ່? ແມ່ນ ສົ່ງແມ່ເພິ່ນເດ້ ມາສົ່ງປ້າເພິ່ນນີ້ແຫຼະ. ແມ່ນ ແມ່ນ ແມ່ນ. ບໍ່ 2022. ແມ່ນ 21 22 ປະມານນີ້ແຫຼະ. 2022 ຕົວປ້າຜູ້ນີ້ເສຍ 2022. ຫຼັກໆນີ້ເຮົາມາເຮັດຫຍັງກ່ອນ? ຕົວນີ້ບໍ່? ແມ່ນ. ມາຂາຍນ້ຳ. ເອີ ມາຂາຍນ້ຳ ເຮົາມາລໍຖ້າ ມາຂາຍນ້ຳ ແຊ່ນ້ຳໄວ້ ແລ້ວເວລາເນາະ ເຂົາເອົາລົດສົບມາ ແລ້ວເຮົາກໍຕ້ອງໄດ້ຂາຍນ້ຳໃຫ້ຜູ້ເຂົາມາສົ່ງຫັ້ນນະ. ເຮົາກໍຕ້ອງເອົານ້ຳເອົາໃນໄປໃຫ້ເພິ່ນຫັ້ນນະ ກໍຕ້ອງມີແບບ ເຂົາກໍເຮັດແບບດິນກົ້ນອີ່ຫຍັງ ເຂົາເກັບແບບໃບ ໂດຍ ແບບມາຊື້ນຳເຮົາຫັ້ນນະ ເຮົາກໍຂາຍໃຫ້ເຂົາຈັ່ງຊັ້ນ. ກໍຄືວ່າຝົນນີ້ແຮງເຕັກແລ້ວບໍ່ຮູ້ທຳນຽມ ຫຼືວ່າສາສະໜາທາງສາສະໜາພຸດຫັ້ນແຫຼະ. ເພາະວ່າທາງບ້ານບ່າວຝົນກໍນັບຖືສາສະໜາຜີ ກໍບໍ່ສູ່ໄດ້ເຫັນປານໃດ. ກໍນ້ອຍນັກ ບາງຄົນເນາະ ເຂົາກໍເຮັດພິທີແບບນີ້ ບາງຄົນກໍແບບເຂົາກໍຟັງເອົາຫັ້ນນະ. ແຕ່ກໍບໍ່ ຄັນເວລາເຂົາຟັງ ເຮົາກໍບໍ່ໄດ້ເຮັດແບບນີ້. ເຮົາມາແລ້ວກໍມີແຕ່ແບບວ່າ ເຂົາເອົາອີ່ຫຍັງເນາະ ໄຂ່ໄກ່ ແບບວ່າໄປເລາະໂຍນແຕ່ລະ ໂດຍ ຈຸດຫັ້ນນະ ບ່ອນແບບວ່າບ່ອນໃດເຂົາມັກໂຍນ ແມ່ນໄຂ່ຫັ້ນຕ້ອງແຕກ. ຄັນວ່າບ່ອນໃດເຂົາບໍ່ໂຍນ ມັນບໍ່ແຕກ. ຈັ່ງຊັ້ນ ເພາະວ່າຄັນເຂົາຊິເອົາແບບສົບຄົນຕາຍມາເນາະ ຕ້ອງມີສອງຫຼືສາມຄົນມາເອົາໄຂ່ໄກ່ເລາະໂຍນກ່ອນແຕ່ລະໝ່ອງ ແຕ່ລະຈຸດ ບ່ອນໃດແບບວ່າຜູ້ເສຍຊີວິດໂຕ ພວກທີ່ຟັງເນາະ. ແມ່ນ ສຳລັບພວກທີ່ຟັງ ແຕ່ລະພວກຈູດ ເຮົາຕ້ອງເຮັດແບບນີ້. ແຕ່ວ່າພໍ່ເຖົ້ານີ້ຖືວ່າຈູດເນາະ. ຈູດ ເພິ່ນຫັ້ນຈູດເອົາ ບໍ່ໄດ້ຟັງ. ຈູດບ່ອນໃດ? ຫັ້ນແຫຼະ ບ່ອນເຂົາຕັ້ງສີຂາວໆຫັ້ນເດ. ໂອ້ ຢູ່ນີ້ເນາະ. ເອົາສົບມາແລ້ວກໍໄປຕັ້ງໄວ້ຫັ້ນ. ໂດຍ ໂດຍ. ມື້ນີ້ສະແດງວ່າມີສອງງານ. ແມ່ນບໍ່? ງານໜຶ່ງ ຢູ່ນີ້ມີງານໜຶ່ງ. ສອງສົບເນາະ. ສອງສົບ. ປ້າ ຄວາມຮ້ອນບໍ່ຢາກໃຫ້ເວົ້າລະ ເບິດມື້ນີ້ໄຂ້ເລີຍ. ແຕ່ກອງນີ້ຮ້ອນ. ເຂົາຈູດພ້ອມກັນເລີຍຊັ້ນນະ. ອີງຕາມວ່າສົມມຸດຄືເຮົາມາກ່ອນເນາະ ເຂົາກໍປະກອບໃຫ້ເຮົາກ່ອນ ເຮັດພິທີໃຫ້ເຮົາກ່ອນ ບາງທີເຂົາມາຕາມຫຼັງ ເຂົາກໍເຮັດຕາມຫຼັງຫັ້ນນະ. ຄັນວ່າເຮົາມາໄວເນາະ ອີງຕາມແບບແລ້ວໄວພິທີຢູ່ເຮືອນ ແລ້ວເຂົາມາກ່ອນ ເຂົາກໍເຮັດກ່ອນ. ຈັກໂມງລົດອັນນັ້ນຊິອອກມາຊິ? ນີ້ແຫຼະ ໃກ້ແລ້ວ. ແຕ່ວ່າ ຖ້າລົດພວກນັ້ນມາກ່ອນ ເຂົາຊິຂີ່ໄປທາງໃດ? ຫື? ຖ້າລົດທາງນັ້ນມາກ່ອນ. ບໍ່ເປັນຫຍັງຕິ ຍ່າງເລາະແຖວນີ້ເນາະ? ບໍ່ເປັນຫຍັງ ໄດ້ ຖ່າຍໄດ້. ຂໍອະນຸຍາດຍ່າງເດີ ຈັ່ງໄດ້ຕັ້ງລົ້ມແຖວນີ້ພໍດີແລ້ວ ແລ່ນໜີເນາະ ພີ່ນ້ອງເນາະ. ພໍ່ເຖົ້າຜູ້ທີ່ວ່າເສຍຊີວິດ ຢ້ານ FC ບໍ່ເຂົ້າໃຈ ຫຼືວ່າທຸກຄົນນະທີ່ເບິ່ງຄລິບບ່າວຝົນ ຢ້ານບໍ່ເຂົ້າໃຈວ່າເປັນຫຍັງກັນ. ກໍຄືບ່າວຝົນກໍຊິມາຕອບເນາະ ເປັນພໍ່ເຖົ້າທາງນ້າບ່າວເນາະ ພໍ່ເຖົ້າທາງນ້າບ່າວ ບ່າວຝົນເອງ. ພໍ່ເຖົ້າທາງນ້າບ່າວ ພໍ່ເຖົ້າແນວໃດ ກໍຄືທາງນ້າບ່າວຫັ້ນເອົາລູກສາວເພິ່ນເນາະ ແລ້ວບ່າວຝົນກໍເອີ້ນນ້າສາວ ແລ້ວກໍທາງພໍ່ຂອງນ້າສາວຫັ້ນເສຍຊີວິດ ແລ້ວບ່າວຝົນ ແລ້ວກໍນ້າບ່າວ ກໍໄດ້ເດີນທາງມາສົ່ງສະການເພິ່ນ ເພາະວ່າເປັນມື້ສຸດທ້າຍຂອງເພິ່ນເນາະ ພີ່ນ້ອງເນາະ. ບັນຍາກາດເນາະ ຈຸດນີ້ຖືວ່າຈຸດທີ່ຈະເຜົາເນາະ ພີ່ນ້ອງເນາະ. ເຜົາເພິ່ນຂຶ້ນສະຫວັນພຸ້ນລະ. ຖືວ່າບ່າວຝົນກໍບໍ່ຄ່ອຍໄດ້ເຫັນພີ່ນ້ອງ ບໍ່ສູ້ໄດ້ເຫັນປານໃດ. ແປກໆແດ່ ບ່າວຝົນກໍໄດ້ ຢ້ານໆແດ່. ແຕ່ວ່າຕອນນີ້ຄົນມາກໍບໍ່ທັນຫຼາຍພີ່ນ້ອງ. ທາງບ່າວຝົນ ແລ້ວກະເອື້ອຍໆເພິ່ນ ນ້ອງໆ ກະມາຂາຍນ້ຳທ່າ ແລ້ວກະມາກະກຽມຄວາມພ້ອມ ແລ້ວກະຕອນນີ້ກະກຳລັງລໍຖ້າທາງບ່າວຝົນ ກໍບໍ່ຈັກຊິເອີ້ນເນາະ ພີ່ນ້ອງເນາະ ທາງລົດແກ່ສົບພຸ້ນແຫຼະ ທີ່ຈະມາຈັດພິທີເນາະ ຢູ່ນີ້ແຫຼະ. ຖ້າບ່າວຝົນເວົ້າຈາຜິດພາດບ່ອນໃດກໍຂໍໂທດຂໍອະໄພ ເພາະວ່າບ່າວຝົນກໍບໍ່ເຄີຍຈັກເທື່ອພີ່ນ້ອງແບບນີ້ ຖືວ່າເປັນຄລິບທຳອິດ ແລ້ວກໍບໍ່ຄ່ອຍໄດ້ເຫັນປານໃດ. ໂອ້ ມາຈັບລົດບໍ? ເອົາ ບັດສັບປະເລີລາວໄປໃສ? ລາວບໍ່ມາບໍ? ມີສອງງານ ສອງງານບໍ່ມື້ນີ້? ນ້ຳເນາະ ທີ່ວ່າທາງບ່າວຝົນ ແລ້ວກໍເອື້ອຍນ້ອງໆເພິ່ນມາກະກຽມຂາຍ ຂາຍເອົາເງິນບໍ່ນີ້ ຫຼືວ່າເອົາ? ບໍ່ ອັນນີ້ເວລາເຂົາມາເຂົາເອີ້ນວ່າເຮັດອີ່ສັງເນາະ ດຽວເຂົາເກັບໃບໄມ້ຈັ່ງຊີ້ ຊື້ນຳເຮົາ ເງິນແບບໃບໄມ້ອີ່ຫຍັງເນາະ. ແມ່ນ ເຮົາເກັບໃບໄມ້ໃບຫຍັງນີ້ນຳ ແລ້ວກໍມາຊື້ເອົາ. ໂດຍໆ ຄິດວ່າເອົາເງິນ. ບໍ່ແມ່ນ ບໍ່ໄດ້ຂາຍເອົາເງິນ. ຄືເຮົາຢາກກິນນີ້ໄດ້ບໍ່? ໄດ້ ບໍ່ເປັນຫຍັງ ກິນໄດ້. ບໍ່ມີເງິນໃບໄມ້ເດ້ ຊິກິນ ຊິເອົາ ເກັບເອົາບໍ່? ເກັບເອົານີ້ແຫຼະກໍໄດ້. ຜູ້ໃດນອນຢູ່ນີ້? ຢູ່ນີ້ບໍ? ມີຄົນນອນບໍ່? ບໍ່ໄດ້ນອນ. ຖ້າສົມມຸດວ່າຄືເຂົາມີແບບຄົນເສຍຊີວິດຈັ່ງນີ້ເນາະ ເຂົາກໍມາເຮັດ ແບບວ່າເຂົາເອີ້ນວ່າມາເຮັດແລ້ວ ແລ້ວກໍເວລາເຮົາຈູດຫຍັງແລ້ວນະ ເພິ່ນກໍຕ້ອງໄດ້ລໍຖ້າເບິ່ງວ່າມັນໄໝ້ບໍ່ ແບບວ່າເປັນແນວໃດ ເພິ່ນກໍລໍຖ້າຈົນສຳເລັດເບິດ ແລ້ວເພິ່ນກໍຈຶ່ງເມືອ. ສັບປະເລີບໍ່ລໍຖ້າ? ແມ່ນ ສັບປະເລີລໍຖ້າຢູ່ນີ້. ແຕ່ຄືເຮົານີ້ ເຮົາມາເຮັດເປັນປະກອບການແລ້ວເບິດ ແລ້ວເຮົາກໍເມືອ ສ່ວນທີ່ເຫຼືອແມ່ນເພິ່ນເປັນຜູ້ຮັບຜິດຊອບ ບັດນີ້ເປັນຜູ້ເຝົ້າຜູ້ເບິ່ງ. ໂດຍໆ. ໂອເຄນະພີ່ນ້ອງ ມີແຕ່ວ່າຕອນນີ້ກໍກຳລັງລໍຖ້າທາງລົດທີ່ບ່າວຝົນເວົ້າ ລົດແກ່ສົບເນາະ ແລ້ວກະບ່າວຝົນກໍຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ຄົນຢູ່ໃນແຂວງດຽວກັນພີ່ນ້ອງ. ບັນຍາກາດເນາະພີ່ນ້ອງເນາະ. ມາແລ້ວພີ່ນ້ອງ ຂະບວນ ມາແລ້ວ ມາແລ້ວ. ບັນຍາກາດເນາະ ພໍດີສອງສົບພີ່ນ້ອງ ບ່ອນນີ້ສົບໜຶ່ງ ແລ້ວກໍພຸ້ນສົບໜຶ່ງ. ເຮັດຫຍັງອີກອະ? ຊິໄປຈັບທີ່ ໂອ້ ໂດຍ ລົດກຳລັງໄລ່ເຂົ້າມາ ຍາດຕິພີ່ນ້ອງເນາະ ມາສົ່ງທາງພໍ່ເຖົ້າເພິ່ນ. ຊິຂາຍນ້ຳບໍ່? ຂາຍນ້ຳ ຮູ້ສຶກເສົ້າໆແດ່ ຄືຢາກໄຫ້ແດ່. ຢາກນອນ ສຽງເພງແດ່ ແລ້ວກໍຢາກນອນແດ່. ທາງນີ້ກໍຂາຍນ້ຳເນາະພີ່ນ້ອງ. ພາບບັນຍາກາດເນາະພີ່ນ້ອງ ຮູ້ສຶກເສົ້າໆແດ່ ຈັກແນວໃດ. ໝົດລະ. ບ່າວຝົນກໍບໍ່ຈັກຊິເອີ້ນແນວໃດເນາະ ເພິ່ນເຮັດຫຍັງ ເພາະວ່າບ່າວຝົນກໍຄືວ່າແຫຼະ ຖືສາສະໜາຕ່າງ. ຈູງສົບນີ້ບໍ່? ບ່າວຝົນເວົ້າຜິດກໍຂໍໂທດຂໍອະໄພເນາະພີ່ນ້ອງເນາະ. ຮ້ອນ ຮ້ອນ. ເທື່ອນີ້ຈະເປັນຍາດພີ່ນ້ອງເບິດພີ່ນ້ອງ ທີ່ວ່າມາສົ່ງສະການ ແລ້ວກະອີກງານໜຶ່ງພຸ້ນ ສົບໜຶ່ງເນາະ ຫຼືວ່າເຈົ້າໜຶ່ງ ເຕັນພຸ້ນ ແລ້ວກະເຈົ້າໜຶ່ງເຕັນນີ້ເນາະ. ຂາຍນ້ຳທາງນີ້ ຂາຍໄປເລີຍ. ເບິດແລ້ວເນາະ. ເອົາ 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 ໝົດແລ້ວບັດນີ້. ເຂົ້າມາແລ້ວ ຈະນອນເພິ່ນເອົາມາ. ເດ້ ຍັງນະ. ໄປຊ່ວຍລຸງແດ່ ໃຫ້ນ້ອງຊາຍ ນີ້ບໍ່ເປັນເຢັນ ເດ້ ເດ້. ຊື້ກັບເງິນກໍໄດ້ເດ້. ໂອເຄເນາະ ປີໜຶ່ງເພິ່ນກໍ 168 ຕອນນີ້ກໍກຳລັງລໍຖ້າຟັງ ຊັບຊ້ອນໄປຢູ່ ເພິ່ນຈະອ່ານປະຫວັດຜູ້ເສຍຊີວິດ ທ່ານ ສຸພານຸວົງ ເມືອງຊຳເໜືອ. ຊີວິດຕັ້ງແຕ່ພຸ້ນແຫຼະ ຕັ້ງແຕ່ໂລກເກີດມາ ແລ້ວກໍຈົນຮອດທີ່ວ່າມື້ໄດ້ເສຍຊີວິດ. ຢູ່ກົນຈັກລົດຍົນ ພະແນກໂຍທາ ແຂວງສາລະວັນ ປີ 1978 ຫາປີ 1982 ສະຫາຍຖືກເປັນຄູສອນຢູ່ແຂວງສາລະວັນ. ປີ 1982 ຫາປີ 1985 ສະຫາຍໄດ້ລາອອກເປັນຈາກຄູສອນ ເນື່ອງຈາກວ່າສຸຂະພາບສະຫາຍຖືກໄຟຈັບ ໃນຂະນະທີ່ສະຫາຍໄດ້ຈັດຕັ້ງປະຕິບັດໜ້າທີ່ ພ້ອມທັງມີແຜສົງຄາມ ເຮັດໃຫ້ສຸຂະພາບຂອງສະຫາຍບໍ່ສາມາດຈັດຕັ້ງປະຕິບັດໜ້າທີ່ໄດ້ອີກ. ບັນດາທ່ານ, ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ຜ່ານການເຄື່ອນໄຫວປະກອບສ່ວນປະຕິບັດໜ້າທີ່ວຽກງານນຳພັກລັດຕະຫຼອດໄລຍະ 28 ປີນັ້ນ, ສະຫາຍ ບຸນທອນ ບຸນຕະສອນ ແມ່ນພະນັກງານເຮັດການປະຕິວັດຜູ້ໜຶ່ງທີ່ມີຜົນງານ ແລະ ຄຸນງາມຄວາມດີຫຼາຍດ້ານ ໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍມີຄວາມບໍລິສຸດສັດຊື່ ແລະ ຈົງຮັກພັກດີຕໍ່ພັກລັດ ກໍຄືການຈັດຕັ້ງຢ່າງສະເໝີຕົ້ນສະເໝີປາຍ. ສະຫາຍໄດ້ເຮັດສຳເລັດໜ້າທີ່ເປັນແບບຢ່າງທີ່ດີຕາມພັກລັດຂັ້ນເທິງມອບໝາຍໃຫ້ ຈົນເຖິງສະຫາຍໄດ້ສິ້ນລົມຫາຍໃຈ. ຈາກຜົນງານດັ່ງກ່າວ ແລະ ຄຸນງາມຄວາມດີນີ້ ພັກລັດ ແລະ ອົງການຈັດຕັ້ງຈຶ່ງໄດ້ມອບໃບຍົກຍໍຂັ້ນຕ່າງໆ. ໜຶ່ງ ຫຼຽນໄຊພິລາທະຫານຊັ້ນສອງ ມີຈຳນວນສາມໜ່ວຍ, ຫຼຽນໄຊແຮງງານຊັ້ນສອງ ມີຈຳນວນສອງໜ່ວຍ, ໃບຍົກຍໍລັດຖະບານ ແລະ ຈາກອົງການຈັດຕັ້ງກະຊວງຕ່າງໆ ມີຈຳນວນ 15 ໃບ. ບັນດາທ່ານ, ບັນດາສະຫາຍ, ຍາດຕິພີ່ນ້ອງທີ່ນັບຖືຮັກແພງທັງຫຼາຍ, ສະຫາຍ ບຸນທອນ ບຸດຕະສອນ ໄດ້ລົ້ມປ່ວຍດ້ວຍການເຈັບຂອງສະຫາຍເກີດຂຶ້ນຢ່າງຮຸນແຮງໜັກໜ່ວງ ແລະ ກະທັນຫັນ. ແພດໝໍ, ຄອບຄົວ ຕະຫຼອດການຈັດຕັ້ງໝູ່ຄູ່ໄດ້ສຸມໃສ່ປິ່ນປົວ ແຕ່ບໍ່ສາມາດຊ່ວຍກອບກູ້ເອົາຊີວິດຂອງສະຫາຍກັບຄືນມາໄດ້. ດັ່ງນັ້ນ, ໃນຕອນຄ່ຳຂອງວັນທິດ ເວລາ 22 ໂມງ 30 ນາທີ ຂອງວັນທີ 23 ເດືອນ 3 2026 ສະຫາຍ ບຸນທອນ ໄດ້ສິ້ນລົມຫາຍໃຈຈາກພວກເຮົາໄປ ໂດຍບໍ່ມີວັນຫວນຄືນກັບມາ, ເຊິ່ງລວມອາຍຸກະສຽນໄດ້ 93 ປີ ແລະ ອາຍຸການປະຕິວັດໄດ້ 28 ປີ. ບັນດາທ່ານ, ບັນດາສະຫາຍ, ຍາດຕິພີ່ນ້ອງທີ່ນັບຖື ແລະ ຮັກແພງທັງຫຼາຍ, ຂໍສະແດງຄວາມນັບຖື ແລະ ຮັກແພງບັນດາທ່ານ, ບັນດາສະຫາຍໃນການຈັດຕັ້ງ ແລະ ຍາດຕິພີ່ນ້ອງທຸກທົ່ວໜ້າ. ການຈາກໄປຂອງສະຫາຍ ບຸນທອນ ບຸດຕະສອນ ໃນຄັ້ງນີ້ ແມ່ນການສູນເສຍບຸກຄົນທີ່ສຳຄັນຜູ້ໜຶ່ງ ທີ່ຂັ້ນເທິງໄວ້ເນື້ອເຊື່ອໃຈ, ທັງເປັນການໃນນາມການຈັດຕັ້ງພັກລັດ ພ້ອມດ້ວຍຍາດຕິພີ່ນ້ອງທັງໝົດ ຂໍຈົດຈຳ ແລະ ຮ່ຳຮຽນເອົາບົດຮຽນທີ່ເຖິງດວງວິນຍານຂອງສະຫາຍ 3 ວິນາທີ. ຂໍຮຽນເຊີນ. ເຊົາ. ພັກ ພັກ ຄືຄຳວ່າເຊົາ. ໂອ້ຍ ນາຍທະຫານນີ້ຍັງບໍ່ທັນຈົບ. ນ້ອມນະມັດສະການ. ແມ່ຂາວມາຖ່າຍຮູບ ເຂົ້າມາຖ່າຍໃກ້ໆ ລູກຫຼານເນາະ ຖ່າຍຮູບເປັນທີ່ລະນຶກ. ແລ້ວລະແມ່ຂາວເຂົ້າມາ ແມ່ຂາວເຂົ້າມາ ໄປຢືນ ມານັ່ງທາງໜ້າ ມານັ່ງທາງໜ້າ ພວກລູກຫຼານ ຖ່າຍຮູບເປັນທີ່ລະນຶກເນາະ ຖ່າຍຮູບຮ່ວມກັນ. ມາແລ້ວຈຶ່ງຖ່າຍແຕ່ແມ່ຂາວອີກ. ເຂົານັ່ງທາງໜ້າ ເຂົານັ່ງທາງໜ້າ ຈື່ຈຳແພແດງ ຈື່ຕາມ ໄວ້ເຂົ້າໃກ້ເພິ່ນ ໃກ້ກັນບໍ່ທັນໄດ້. ໄປ ຫຍັບມານີ້ ຫຍັບມານີ້ ຫຍັບໄປທາງເບື້ອງພຸ້ນນຳແດ່ເດີ ເອົາເບື້ອງນັ້ນໃຫ້ມັນເຄິ່ງກັນ ເຄິ່ງກັນ ເຄິ່ງພຸ້ນ. ແນມເບິ່ງກ້ອງເດີ ແນມເບິ່ງກ້ອງເດີ ນັ່ງບໍ່ຖືກແຖວກັນເນາະ. ຫຍັບມານີ້ໜ້ອຍໜຶ່ງ ຫຍັບໄປເບິ່ງພຸ້ນ ພຸ້ນ ທາງນີ້ເລີຍ. ອັນສຳລັບພີ່ນ້ອງເນາະ ຄັນວ່າແລ້ວກໍໄປຢືນເປັນແຖວ ນົບຂອບໃຈເດີ ຢືນເປັນແຖວ ຄັນວ່າແລ້ວເດີ ຢືນຂອບໃຈແຂກເພິ່ນເດີ. ແມ່ນ ເຂົາບໍ່ໃຫ້ ເດີ ພໍ່ເຖົ້າລູກຫຼານມາສົ່ງ ຂໍໃຫ້ພໍ່ເຖົ້າຂຶ້ນສະຫວັນຊັ້ນຟ້າພຸ້ນເດີ. ບໍ່ໄດ້ເກັບ ເວົ້າດັງໆເລີຍເດີ ບໍ່ໄດ້ເກັບເດີ. ຂອບໃຈເດີ. ໂອ້ ບໍ່ແມ່ນວ່າບໍ່ຢາກໄປເອົາເອື້ອຍ ຫັ້ນບໍ່ມີນ້ຳມັນລົດ. ຂອບໃຈຫຼາຍ ແລ້ວກໍມາລ້າງມືນະພີ່ນ້ອງນະ. ມັນໄຫຼມັນເລີຍ ມັນໄຫຼມັນເລີຍ ມັນແຫຼະກະມັນໄຫຼມັນມີ. ນອກສົມລົດ ບໍ່ ອີ່ຫຍັງກໍພິລຶກ. ຂີ້ລຶກອີຫຍັງມັນກໍແມ່ນ ອັນດຽວກັນນັ້ນແຫຼະ. ເອົາໃຫ້ລ້າງຊາມດຽວເດີ ລ້າງຊາມດຽວເດີ. ເປັນຕັ້ງເບິດຊາມ ລ້າງສອງຊາມຈັ່ງໄດ້ເບິດ. ລ້າງ ແມ່ນໄຟມັນ ເອົາຟືນແລ້ວ ແລ້ວກໍຮື້ຜ້າຊ່ອຍເພິ່ນກໍໄດ້. ມັນຈຶ່ງແລ້ວໄວ. ເອົາຟືນເນາະ ພໍແລ້ວບໍ່? ພໍແລ້ວ ພໍແລ້ວ. ນີ້ຄະນະຕຳຫຼວດ. ສະບາຍດີເດີ. ບໍ່ສະບາຍດີປານໃດເລີຍ. ເປັນໄຂ້ບໍ່ ຈັ່ງໃດ? ບໍ່ແມ່ນເປັນໄຂ້ແລ້ວ ເຫັນຄື ເຈາະເລີຍຕິ. ສອງງານເນາະພີ່ນ້ອງ ພຸ້ນຈຸດໜຶ່ງ ແລ້ວກໍນີ້ຈຸດໜຶ່ງ. ເພິ່ນຊິຈຸດເລີຍຫວາ? ຮ້ອນເດ້. ທາງພຸ້ນຈຸດແລ້ວພີ່ນ້ອງ. ສົ່ງສະການມື້ດຽວກັນ ແລ້ວກໍຈູດພ້ອມກັນເນາະພີ່ນ້ອງເນາະ. ແຕ່ວ່າມັນແຕກຕ່າງເນາະ ຕາມບ່າວຝົນໄດ້ສັງເກດເບິ່ງ ກໍຄືໜ້າຈະຄົນມີແລ້ວກໍຄົນບໍ່ມີເນາະ ຕາມບ່າວຝົນເຂົ້າໃຈ. ຖ້າຜິດພາດບ່ອນໃດ ບ່າວຝົນກໍຂໍໂທດຂໍອະໄພ. ນີ້ແຫຼະຊີວິດຄົນເຮົານະພີ່ນ້ອງເນາະ ເກີດແກ່ເຈັບຕາຍເປັນເລື່ອງທຳມະດາ. ຈຸດຈົບຂອງຊີວິດມະນຸດເຮົາ ສຸດທ້າຍທ້າຍສຸດ ກໍຄືຕ້ອງການແຕ່ຄວາມດີເນາະ ຫຼືວ່າເອົາຄວາມດີໄປໄດ້ ເອົາ ຂໍນ້ອມນະມັດສະການພະອາຈານ ຄວາມດີທີ່ເຄີຍເຮັດໃນຕອນຍັງມີຊີວິດ. ວາງເພີງຂະນ້ອຍ. ທາງພຸ້ນວາງເພີງແລ້ວພີ່ນ້ອງ ໄຟລຸກແລ້ວ ຍັງແຕ່ທາງນີ້. ມົນ ມົນ ມົນ. ຟືນນີ້ໃສ່ບໍ່ຫຼາຍນະພີ່ນ້ອງ ບໍ່ຮູ້ວ່າມັນເປັນແນວໃດ ມັນໄໝ້ໄດ້ຈັ່ງໃດນະພີ່ນ້ອງເນາະ ເພາະວ່າຟືນນີ້ກໍບໍ່ຫຼາຍ ຟືນດັງໄຟ ຟືນໄຟ ຟືນຈູດນີ້ເນາະພີ່ນ້ອງເນາະ. ຕອນນີ້ເພິ່ນຈະຍິງ ໃສ່ນ້ຳມັນ. ບ່າວຝົນຕື່ນເຕັ້ນເນາະ ຮູ້ສຶກຢ້ານໆແດ່ ເພາະວ່າບໍ່ເຄີຍເຫັນຈັກເທື່ອ. ບັນຍາກາດ. ສາທຸ ຂໍໃຫ້ຂຶ້ນສະຫວັນຊັ້ນຟ້າທັງສອງຄົນເດີ. ບ່າວຝົນຂໍພາວະນາໃຫ້ທັງສອງຈົ່ງຂຶ້ນສະຫວັນຊັ້ນຟ້າໄປສູ່ສຸຄະຕິເນາະພີ່ນ້ອງເນາະ. ໂອເຄພີ່ນ້ອງ ບ່າວຝົນກໍຊິຂໍຈົບຄລິບເນາະ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນເນາະ ແລ້ວກໍຂອບອົກຂອບໃຈທາງຍາດຕິພີ່ນ້ອງເນາະ ທີ່ໄດ້ມາສົ່ງທາງພໍ່ເຖົ້າໄປສູ່ສຸຄະຕິເນາະ. ບ່າວຝົນຂໍອວຍພອນໃຫ້ເບິດທຸກຄົນ ຈົ່ງໃຫ້ມີສຸຂະພາບແຂງແຮງເດີ ເບິດສູ່ຜູ້ສູ່ຄົນ. ອງມາສົ່ງເຈົ້າເລີຍ. ບ່າວຝົນມາສົ່ງແລ້ວເດີພໍ່ເຖົ້າເດີ. ໂອເຄພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ກັບບ້ານກ່ອນ. ເມືອບໍ່ເອື້ອຍບັດນີ້? ໂດຍ ໂດຍ ສະບາຍດີບໍ່? ເມືອບໍ່ບັດນີ້? ເມືອ ເມືອ. ຊິເມືອນຳຫຼານບໍ່? ນີ້ແຫຼະພໍ່ເຖົ້າທາງນ້າບ່າວ ພໍ່ເຖົ້າທາງຂ້າພະເຈົ້າເອງ. ໂດຍ ໂດຍ ໂດຍ. ໄປສົ່ງສະການ. ເສຍໃຈນຳເດີນ້າບ່າວ. ໂດຍ ຂອບໃຈຫຼາຍ. ໂດຍ ໂດຍ ບາຍບາຍ.